ຢາກຝຶກອົບຮົມໄກລະດັບຊາດ ມາຟັງທາງນີ້. ສະບາຍດີທຸກຄົນ, ມື້ນີ້ຈະເອົາຂ່າວດີມາບອກເນາະ ກໍຄືເຟສບຸກ Lao Tourist Guide Association ເຊິ່ງເພິ່ນໄດ້ເປີດຮັບການຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 34 ລາຍລະອຽດຕາມດ້ານເທິງນີ້ເລີຍ. ກ່ອນຈະຝຶກອົບຮົມເນາະ ເພິ່ນຈະມີການເປີດຮັບແບບຟອມ ແລະ ສຳພາດກ່ອນ, ເຊິ່ງຈະເປີດຮັບແບບຟອມຕັ້ງແຕ່ວັນທີ 24 ເດືອນ 3 ຈົນຮອດວັນທີ 30 ເດືອນ 4 ເວລາເນາະແມ່ນ 9 ໂມງ ຫາ 11 ໂມງ 30 ແລະ 1 ໂມງ 30 ຮອດ 4 ໂມງແລງ ແລະ ຈະໄດ້ປະກາດລາຍຊື່ຜູ້ເຂົ້າສອບເສັງຄັດເລືອກໃນວັນທີ 5 ເດືອນ 5 ປີ 2026 ແລະ ມີການສອບເສັງຄັດເລືອກອີກບາດໜຶ່ງ ວັນທີ 8 ເດືອນ 5 ປີ 2026 ແລະ ຈະປະກາດລາຍຊື່ຜູ້ທີ່ຜ່ານການສອບເສັງ ແລະ ສຳພາດໃນວັນທີ 13 ເດືອນ 5 ປີ 2026. ໃນການເປີດຝຶກອົບຮົມຄັ້ງນີ້ຈະເລີ່ມໃນວັນທີ 26 ເດືອນ 5 ຫາວັນທີ 17 ເດືອນ 8 ນັບຕັ້ງແຕ່ເວລາ 8 ໂມງ ຫາ 4 ໂມງ. ຖ້າຜູ້ໃດສົນໃຈຢາກຝຶກອົບຮົມ ກໍສາມາດຕິດຕໍ່ຫາເພິ່ນເລີຍເດີ້. ຂອບໃຈທີ່ເຂົ້າມາເບິ່ງ. ຖ້າວ່າທຸກຄົນມີຄຳຖາມ ສາມາດຄອມເມັນຖາມໄດ້ເລີຍ. ພົບກັນໃໝ່ຄລິບໜ້າ. ບາຍບາຍ.